ນ້ຳນີ້ຈົນມັນຮ້ອນເລີຍນີ້. ເອົາ ທຸກຄົນ ຫຼັງຈາກອັນນັ້ນ ຖາມຊ່າງແລ້ວເນາະ ເຮົາກໍຈົດໄວ້ເປັນທີ່ຮຽບຮ້ອຍແລ້ວ ກໍຄືຍັງຫຼາຍອີ່ຫຼີ ຍັງຫຼາຍອີ່ຫຼີ ທັງເອື້ອຍນ້ອຍ ເອື້ອຍນ້ອຍເອີຍ ຍັງຫຼາຍອີ່ຫຼີ. ປາດໂທ້ ບັດມາໄລ່ເບິ່ງ ສັງກະສີນີ້ມັນກໍຖືກຢູ່ ຊິມຸງມາທາງນີ້ນີ້ເນາະ ມຸງມາທາງສັນອັນນີ້ ມັນຖືກ 10 ຟຸດ ເອື້ອຍນ້ອຍ ນີ້ ແຕ່ນີ້ໄປຫາພຸ້ນ 10 ຟຸດ ກໍມັນຖືກຢູ່ອັນ ຫຼາຍແຜ່ນເຕີບ ເພາະວ່າເຮົາຈົດໃນນີ້ ເຮົາຊິໄປຫາອັນເຂົາເຈົ້າເນາະ ເພາະວ່າເຮືອນມັນຖືກ 7 ແມັດ 7 ແມັດ ອັນນັ້ນ 53 ເທິງສົງຄອນອອກເນາະ. ແຕ່ວ່າທາງນີ້ຫັ້ນ ເຂົາເຈົ້າໃຫ້ເອົາອັນ 8 ຟຸດກັບ 6 ຟຸດ ແມ່ນບໍ່ຊ່າງ? 8 ກັບ 6 8 ກັບ 6. ບາດນີ້ຍັງບໍ່ພໍເທົ່ານັ້ນອີກ ເຮົາມາໄລ່ເບິ່ງອັນພວກໄມ້ 48 ນີ້ ລວມທັງໝົດນີ້ ເທິງອັນນັ້ນໃສ່ລູກຕອກລູກຕິ່ງນີ້ແຖວນີ້ເນາະ ແລ້ວກະໄມ້ເຮົາຊິເຮັດເສັ້ນຂຶ້ນມາ ໃສ່ເສັ້ນຂຶ້ນມານີ້ ລວມທັງໝົດນີ້ເອື້ອຍນ້ອຍ ທັງຂາວ ເທິງອັນນັ້ນ 86 ໂຕຍັງ. ປາດໂທ້ເອື້ອຍເອີຍ ຍັງຫຼາຍອີ່ຫຼີຫຼໍ. ບັດນີ້ແປ້ນປູນີ້ກໍບໍ່ພໍ ນີ້ກໍຍັງ 28 ນີ້ ຍັງ 28 ແຜ່ນນີ້ ແປ້ນປູນີ້ ໂຕນີ້ນີ້ ຄືເຮົາຊິປູນີ້ຍັງ 28 ແຜ່ນຈັ່ງຊິພໍເນາະ. ເພາະວ່າແປ້ນແຜ່ນດຽວນີ້ ເຮືອນມັນ 6 ແມັດເນາະ ມັນໄດ້ແຕ່ 4 ແມັດ ເຮົາກໍຈະໄດ້ຕັດຕໍ່ເນາະ ຍັງອີກ 20 ແຜ່ນ 28 ແຜ່ນ ຊ່າງເພິ່ນວ່າ. ປາດໂທ້ ທຸກຄົນເອີຍ ຈັ່ງໃດກະສູ້ໆເດີເອື້ອຍເດີ ເພາະວ່າອັນໄມ້ກໍຍັງຫຼາຍອີ່ຫຼີ ແລ້ວກະສັ່ງມື້ນີ້ໜ້າຈະພໍທຸກຄົນ ແຕ່ວ່າງົກນີ້ ປາດໂທ້ ທຸກຄົນເອີຍ ໝົດຫຼາຍເຕີບແລ້ວເນາະ ເພາະວ່າເຮືອນມັນກໍໃຫຍ່ເຕີບ 6 ຄູນ 6 ເນາະ. ບັດນີ້ຄັນໄດ້ນີ້ ເຮົາຍັງຊິຖາມເອື້ອຍນ້ອຍເພິ່ນອີກ ວ່າຊິໃຫ້ເພິ່ນສົ່ງອອກທາງນີ້ບໍ່ເນາະ ແບບວ່າຂຶ້ນມາແບບນີ້ບໍ່? ຄັນວ່າເຮັດຂຶ້ນມາແບບນີ້ນີ້ ເຮົາຕ້ອງໄດ້ມຸງອີກ ຄັນໄດ້ກໍໝົດອີກໄມ້ເນາະ. ຄັນວ່າເຮົາມາເຮັດຕ່ຳໄປຊີ້ນີ້ ຈະບໍ່ໄດ້ມຸງ ແຕ່ວ່າມັນບໍ່ງາມນະ ມັນບໍ່ງາມເນາະທຸກຄົນເນາະ. ກະອັນນີ້ກະຢາກໃຫ້ເພິ່ນອອກຄວາມຄິດຄຳເຫັນໃຫ້ເບິ່ງເນາະທຸກຄົນເນາະ. ກໍຄື FC ທ່ານໃດທີ່ຢາກຊ່ວຍເຫຼືອນຳເພິ່ນເນາະ ຫຼືວ່າຢາກທຳບຸນທຳທານນຳເພິ່ນ ກໍຕິດຕໍ່ຫາບ່າວສັນຍາໄດ້ທຸກຄົນເນາະ. ເຮົາກໍພ້ອມຈະເປັນສະພານບຸນໃຫ້ເນາະ. ກໍຄືທາງນີ້ເອື້ອຍນ້ອຍເພິ່ນສູ້ຄົນດຽວທຸກຄົນ ແລະກະນຳຊ່າງມາດ້ານເນາະ ເພິ່ນກໍສູ້ຄົນດຽວໄດ້ໝົດແຫຼະທຸກຄົນເນາະ. ນຳຊ່າງ ລາຍການທັງໝົດກໍປະມານນີ້ແຫຼະທຸກຄົນ. ໂອ້ ຫຼາຍອີ່ຫຼີ. ບ່າວສັນຍາເວົ້າໃສ່ເອື້ອຍນ້ອຍຄືນນີ້ເນາະ ວ່າໄມ້ 48 ນີ້ຍັງປະມານ 22 ໂຕເອື້ອຍ. ບັດມາໄລ່ເບິ່ງຄັກໆແຫຼະ ມາໄລ່ຕາມເສັ້ນນີ້ ເພິ່ນຊິໃສ່ເສັ້ນນີ້ເນາະທຸກຄົນ ມັນຕົກບັກຫຼາຍໆໜຶ່ງ 58 ໂຕ. ບັດນີ້ຂາວນີ້ 28 ໂຕ ຂາວຊິໃສ່ທາງເທິງນີ້ເນາະ ຊິກາດມາແບບຊິໃສ່ສັງກະສີນີ້ທຸກຄົນ. ກໍຄືທາງນີ້ນີ້ ຄັນເຮົາໃສ່ຫ້າງເນາະ ຊ່າງ ຄັນໃສ່ຫ້າງມັນບໍ່ໄດ້ເນາະ ເພາະວ່າມັນເປັນແປ້ນເຊລາແມ່ນບໍ່? ມັນບໍ່ແຫ້ງເນາະ ມັນບໍ່ແຫ້ງເພິ່ນວ່າທຸກຄົນ. ໂອ້ໂທ້ ຍັງຫຼາຍ ຍັງຫຼາຍຢ່າງເລີຍ. ບ່າວສັນຍາມາໄລ່ເບິ່ງນຳຊ່າງລະຈົນອຶ້ງ ຈົນປາກເບິ່ງອອກເນາະທຸກຄົນເນາະ. ກໍຄືມູນຄ່າໝົດຫຼາຍເຕີບທຸກຄົນເນາະ ໝົດຫຼາຍລ້ານເຕີບເນາະ. ຂຶ້ນມາສ່ຳນີ້ກໍໝົດຫຼາຍລ້ານເຕີບແລ້ວທຸກຄົນ. ແຕ່ວ່າເຮົາຊິໄປສັ່ງໄມ້ ຊິສັ່ງໄມ້ມາໃຫ້ມັນພໍເລີຍທຸກຄົນ. ກໍຄືຕາມລາຍການນີ້ໜ້າຈະພໍທຸກຄົນ ແຕ່ວ່າຍັງບໍ່ພໍສ່ຳນັ້ນອີກ ຄືແປ້ນເຊລາເນາະ ແປ້ນເຊລານີ້ມັນມີ 50 ແຜ່ນທຸກຄົນ ມີ 50 ແຜ່ນນີ້ ເຮົາມາແອ້ມນີ້ ແອ້ມຫ້ອງນີ້ນີ້ ໄປຫາຫ້ອງນີ້ນີ້ ແມ່ນໝົດນີ້ທຸກຄົນນີ້ ແອ້ມມາແບບນີ້ເນາະ ກໍຄືມັນຈະບໍ່ພໍອີກ ເຮົາຈະໄດ້ໄປສັ່ງໃໝ່ອີກ ຈະໄດ້ສັ່ງໃໝ່ອີກທຸກຄົນເນາະ. ໂອ້ໂທ້ ເອື້ອຍນ້ອຍເອີຍ ຈັ່ງໃດກໍສູ້ໆເອີຍ. ບ່າວສັນຍາກໍຊິພະຍາຍາມເລັ່ງຊ່າງເພິ່ນເນາະ ກໍຄືທາງຊ່າງເພິ່ນກໍຈົນບໍ່ໄດ້ພັກຜ່ອນ ບໍ່ໄດ້ກິນບໍ່ແກງລູກໄມ້ນະເຂົາເຈົ້າ ບໍ່ຊ່າງ? ບໍ່ໄດ້ເອົານະ ບໍ່ໄດ້ເອົາເນາະ. ໂດຍ ໂດຍ. ຍັງຫຼາຍອີ່ຫຼີເອື້ອຍນ້ອຍເອີຍ ບັດນີ້. ໂອ້ໂທ້ ແຕ່ວ່າຫ້ອງໃນນີ້ແລ້ວໄປທີ່ຮຽບຮ້ອຍແລ້ວ ສຳເລັດ ສຳເລັດເສັດສິ້ນແລ້ວ. ທາງຊ່າງເພິ່ນຂຶ້ນອີກແລ້ວທຸກຄົນ. ຄືໄມ້ອັນນີ້ນີ້ຍັງຫຼາຍອີ່ຫຼີເອື້ອຍນ້ອຍນີ້ ໄມ້ 48 ນີ້ ບໍ່ຈັກຂາວ ບໍ່ຈັກເສັ້ນ. ປາດໂທ້ ບ່າວສັນຍາຄິດວ່າມັນຊິໜ້ອຍທຸກຄົນ ແທ້ຈິງແລ້ວມັນບໍ່ໄດ້ໜ້ອຍເນາະ. ອັນນີ້ຄືໄມ້ທີ່ເພິ່ນມາສົ່ງມື້ເຊົ້ານີ້ ບ່າວສັນຍາສັ່ງເນາະ ເພາະວ່າ 5 ແມັດນີ້ສາມໂຕ ບ່າວສັນຍາສັ່ງ ແຕ່ວ່າ 4 ແມັດນີ້ສາມໂຕ 4 ແມັດນີ້ສີ່ໂຕເນາະທຸກຄົນ ແຕ່ວ່າເຂົາເຈົ້າໄປເຮັດດັງໄວ້ອັນໜຶ່ງເນາະ ກໍຍັງສາມ ກໍພໍດີຄົບເລີຍຂາວ. ເອົາທຸກຄົນ ຜູ້ໃດເຫັນແລ້ວກະ ຄັນວ່າຢາກຊ່ວຍເຫຼືອທັງເອື້ອຍເພີນເພິ່ນ ແລ້ວກະປ້າໃບເນາະທຸກຄົນ ກະຕິດຕໍ່ຫາບ່າວສັນຍາໄດ້ເນາະ. ຢ້ານວ່າຢາກປະກອບສ່ວນເລັກໆນ້ອຍໆ ທຳບຸນນຳກັນເນາະທຸກຄົນເນາະ ກະຄືທັງເຮືອນ ແລະ ນ້ຳສ້າງນີ້ ເອື້ອຍນ້ອຍສູ້ຄົນດຽວເລີຍທຸກຄົນເອີຍ. ແຕ່ວ່າບັດຈົດເປັນລາຍການແລ້ວກໍຍັງຫຼາຍທຸກຄົນເນາະ. ບັດນີ້ເຮົາຊິໄປຫຼິ້ນນຳເອື້ອຍເພິ່ນເນາະ ກໍຄືນ້ຳສ້າງບາດານເນາະ ກໍຊິໄປຖາມຄວາມໃນໃຈຂອງເພິ່ນທຸກຄົນ. ພຸ້ນແຫຼະ ຢູ່ເຮືອນພຸ້ນແຫຼະເພິ່ນຢູ່ເນາະ ກໍຄືເພິ່ນເຮັດຫັ້ນເຮັດນີ້ທຸກຄົນເນາະ. ຄືບ່າວສັນຍາບໍ່ໄດ້ໃຫ້ເພິ່ນໄປໃສ ໃຫ້ເພິ່ນຢູ່ນຳສ້າງ ເຂົາວ່າແມ່ນເນາະ ກໍຄືທາງອ້າຍເພິ່ນກໍຢູ່ນຳສ້າງ ຈະບໍ່ໄດ້ໄປໃສເລີຍທຸກຄົນ. ໂອ້ ໝາກໝີ່ນີ້ດົກຂະໜາດເນາະ. ໝາກໝີ່ເອງບໍ່ນີ້? ໝາກໝີ່ເຂົາເຈົ້າ. ໂອ້ ທຸກຄົນເອີຍ ໂພດວ່າດົກເລີຍເນາະ ໝາກໝີ່ເນາະ ຕະລະກິງຕະລະງາ. ອ້າວ ສະບາຍດີເອື້ອຍ. ສະບາຍດີ. ອ້າວ ສະບາຍດີອ້າຍ. ໃຜນອນຢູ່ຫັ້ນ? ປ້າໃບບໍ່? ໂອ້ ປ້າໃບເນາະ. ໄປໄດ້ນ້ຳສ້າງຈັກໂມງເພິ່ນແລ້ວເມື່ອວານນີ້? 5 ໂມງ. 5 ໂມງ. ໂດຍ. 5 ໂມງກໍແລ້ວ. 5 ໂມງຈັ່ງໄດ້ແລ້ວ. ໂດຍ. ໄວເນາະ ກໍຄືບ່າວສັນຍາພ້າວເມື່ອວານນີ້ເນາະທຸກຄົນ ເພາະວ່າສ້າງຢາກເມືອນຳ. ໂດຍ. ກໍເລີຍເມືອສົ່ງສ້າງ ກໍຄືທາງເອື້ອຍນ້ອຍເພິ່ນບອກວ່າ ໄດ້ນ້ຳສ້າງບາດານ ແລະໃຫ້ເຮັດຮົ້ວອ້ອມໄວ້ເດີ. ໂດຍ. ເຮັດຮົ້ວອ້ອມໄວ້ນ້ຳສ້າງບາດານຫັ້ນເດ້ ຢ້ານໝູໝາກາໄກ່ ຫຼືວ່າງົວຄວາຍຫັ້ນນະ. ໂດຍ. ໄປຊີ ຢ້ານມັນຫັກ. ໂດຍ. ແລ້ວກະຂໍທີ່ດິນນຳອ້າຍເພິ່ນຫັ້ນແຫຼະ ຂໍປູກຂໍຝັງຫັ້ນນະ. ໂດຍ. ເຮັດສວນ ແບບໃດເພິ່ນເຮັດໃຫ້ເຮົາແລ້ວ ເຮົາກໍຕ້ອງເຮັດຫັ້ນ. ໂດຍ. ເພາະວ່າເພິ່ນສູ້ສ່ຳນີ້ ໂອ້ຍ ທຸກຄົນເອີຍ ກໍຄືໄມ້ນີ້ຍັງຫຼາຍ ໄລ່ນີ້ ໂດຍ ຍັງຫຼາຍ. ເຮົາຄິດວ່າເວົ້າກັບເອື້ອຍນ້ອຍຄືນນີ້ ກໍ ໂດຍ ຄິດວ່າຍັງ 20 ປາຍໂຕ ບັດມາໄລ່ກັບສ້າງຄັກແນ່ແຫຼະ ເທິງຫັ້ນເທິງນີ້ ຍັງ 68 ໂຕ. ປາດໂທ້ ແຮງຫຼາຍກວ່າເກົ່າ. ເພາະວ່າໄມ້ອັນນັ້ນເດ້ ໄມ້ພາເຊລາ ພາເຊລານີ້ເຮົາຊິໃສ່ຖີ່ນີ້ມັນໃສ່ບໍ່ໄດ້. ໂດຍ. ເຮົາຊິໃສ່ຫາງມັນໃສ່ບໍ່ໄດ້ ຢ້ານມັນຫັກ ຕ້ອງໃສ່ຖີ່ມັນຈັ່ງແຮງ. ໂດຍ. ໂອ້ ເອື້ອຍເອີຍ ຈັ່ງໃດກໍສູ້ໆເດີ. ໂດຍ. ກໍຄືເຮົາ ອັນ ນ້ຳຫັ້ນບໍ່ເຈົ້າສູບເລື້ອຍໆເດີ. ໂດຍ. ສູບຫົດຫັ້ນຫົດນີ້ ຫົດໄປສະມາປິໂລດ ເພາະວ່າບໍ່ແມ່ນວ່າຫຍັງດອກ ເພາະວ່າຢາກໃຫ້ດິນມັນຫັ້ນປ່ຽນນ້ຳໃໝ່ກໍວ່າແມ່ນ ເວົ້າງ່າຍໆ ຄືດຸສູບ ມັນຈະໃສໄວ. ໂດຍ. ເພາະວ່ານ້ຳຂີ້ຂຸ້ຍມັນຍັງຢູ່ເດ້ ຄັນບໍ່ເຈົ້າບໍ່ສູບນີ້ເປັນເດືອນກະ ນ້ຳຊາຍມັນຍັງອັນນັ້ນ. ແມ່ນ ມັນບໍ່ນອນໃດ ຄັນບໍ່ສູບຖິ້ມ ສູບຖິ້ມແລ້ວນ້ຳມັນຈະຊຶມມາໃໝ່ ແລ້ວມັນຈະໃສ. ໂດຍ. ໄດ້ຫຍັງໃຫ້ສ້າງກິນມື້ນີ້? ແກງໜໍ່ໄມ້. ໂອ້ ໄປຫາຄູ່ມື້ບໍ່ໜໍ່ໄມ້ຫະ? ໂດຍ ມື້ວານນີ້ກໍໄປ ມື້ນີ້ກໍໄປ. ໂອ້ ວານນີ້ກໍໄປ ມື້ນີ້ກໍໄປ. ໂດຍ. ກໍຄືທັງເອື້ອຍເພິ່ນ ທຸກຄົນກະ ຜົວເພິ່ນຈະຢູ່ນຳສ້າງເນາະ. ໂດຍ. ເຮັດນຳສ້າງ ທັງເພິ່ນນີ້ກໍຫາຂຸດແມງຈຸກຈີ່ ຈີ່ຄວາຍ ຫຼືວ່າໄປຫາໜໍ່ໝອກໜໍ່ໄມ້. ໂດຍ. ແກງໃຫ້ສ້າງກິນ. ໂດຍ. ກໍຄືທາງບ່າວສັນຍາກະພໍໄດ້ຊື້ມາແກມ ແບບວ່າປີ້ງໄກ່ ຫຼືວ່ານ້ຳໃນເນາະທຸກຄົນ ມາຊື້. ໂດຍ. ຄັນນ້ຳໝົດແລ້ວເພິ່ນມາສົ່ງບໍ່ອັນນີ້ ຫຼືວ່າໄປເອົາເອງ? ໄປເອົາເອງ. ໄປເອົາເອງ. ໂດຍ. ເຮັດແບບໃດໄປເອົາ? ຢືມລົດໄຖເຂົາໄປເອົາ. ໂອ້ ຢືມລົດໄຖເຂົາໄປເອົາເນາະ. ໂດຍ. ກໍຄືບ່າວສັນຍາຊື້ມາສາມຕຸກທຸກຄົນ ຖ້າເບິ່ງອີກຊຸດໜ້າ ບາງທີຊິຊື້ມາໃຫ້ຈັກສອງຕຸກ ພໍດີເປັນຫ້າ. ໂດຍ. ຫ້າຕຸກ ອັນນີ້ມັນຈະເປັນນ້ຳໂຮງງານທຸກຄົນ. ໂດຍ. ເປັນນ້ຳໂຮງງານ ແບບວ່າມັນມີບໍລິສັດໃນຕະໂນນເນາະ. ໂດຍ. ກໍຄືທຸກຄົນ ຫຼືວ່າໝົດບ້ານເຂົາເຈົ້າກໍກິນນ້ຳອັນນີ້. ໂດຍ. ຕຸກເທົ່າໃດເພິ່ນເອົາ? ຕຸກ 5000. ຕຸກ 5000 ແຫຼະ. ໂດຍ. ໂອ້ ຄັນເພິ່ນມາສົ່ງນັ້ນຕຸກໜຶ່ງ 6000 ເພິ່ນເອົາ. ໂອ້ ຄືບໍ່ໃຫ້ເພິ່ນມາສົ່ງແຫຼະ? ເພາະວ່າບໍ່ເຈົ້າໄປ ມັນມີສາມຕຸກເນາະທຸກຄົນ ກໍຄືໃສ່ນ້ຳມັນລົດໄຖແດ່ຫະ ມັນກໍ 20 ປາຍແລ້ວ ນ້ຳມັນລົດໄຖລິດໜຶ່ງແມ່ນບໍ່? ໂດຍ. ບັດນີ້ຄັນຕຸກ 6000 ກໍ ມັນເພີ່ມ 1000 ກີບໜຶ່ງເດ້. ໂດຍ. ກໍ 3000 ໜຶ່ງ ສາມຕຸກ ກໍໃຫ້ເພິ່ນມາສົ່ງດີກວ່າ. ເພິ່ນມື້ນັ້ນຫັ້ນເພິ່ນຍາກວຽກ ເພິ່ນບໍ່ໄດ້ມາ ແລະນ້ຳໝົດ ກໍເລີຍໄປເອົາເອງ. ໂອ້ ໂດຍ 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 ໂດຍ. ໄປສົ່ງເນາະ. ກໍຄືໃຫ້ບໍ່ເຈົ້າເຮັດຮົ້ວເຮັດສວນເດີ. ໂດຍ. ກໍຄືທາງເຮົາກໍຊິຫາໃບສີໄຄ ມີບໍ່ສີໄຄແຖວນີ້? ມີ. ເອີ ຂໍນຳເຂົາເຈົ້າມາປູກ. ໂດຍ. ແລ້ວກໍເບ້ຍໝາກພອກ ໝາກເຜັດ ໝາກເຂືອ ມີຢູ່ດອກວ່າແຖວນີ້? ໂດຍ. ກໍເຈົ້າກໍປູກໄວ້ຫັ້ນແຫຼະ ພໍໄດ້ກິນໃນເຮືອນຊານຂອງເຮົາ. ໂດຍ. ເພາະວ່າເພິ່ນຊິຊ່ວຍຕໍ່ໄປ ກະເພິ່ນຍັງໜັກໜາຢູ່ທາງໜ້ານີ້ເດ້. ໂດຍ. ໜັກນຳເຮືອນນຳຊານຫັ້ນນະ. ໂດຍ. ເຮົາກໍປູກໄປພໍໄດ້ຄົບໄດ້ກິນໃນເຮືອນຊານຫັ້ນນະ. ໂດຍ. ຄືຜັກກອກຜັກກາດ ຜັກສະຫຼັດ ກະບ່າວສັນຍາຊິຊື້ໃນມັນມາໃຫ້. ໂດຍ. ແລ້ວກະມາບົງເອົາ ມາປູກເອົານະ. ໂດຍ. ໝາກຖົ່ວໝາກແຕງ ເຮັດແນວໃດຊິເຮັດໄດ້ຫັ້ນ ນ້ຳກະມີແລ້ວເດ້. ໂດຍ. ໄດ້ ປູກໄດ້ແລ້ວ ບັດນີ້ສະບາຍແລ້ວ ນ້ຳກະມີແລ້ວ. ນ້ຳກະມີແລ້ວເນາະ. ໂດຍ ກະດີມົກດີໃຈ. ໂອ້ ເພາະວ່າເຮົາໂທຫາຊ່າງເພິ່ນ ຊ່າງເພິ່ນຢູ່ສະແຫຍງ. ໂດຍ. ວ່າຊິມອບເງິນໃຫ້ຊ່າງມື້ນີ້ທຸກຄົນ. ໂດຍ. ແຕ່ຊ່າງບໍ່ຢູ່. ໂດຍ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງຊິໄດ້ມອບໃຫ້ເພິ່ນ. ໂດຍ. ເພິ່ນໄປຖັງນ້ຳບໍ່ຢູ່ພຸ້ນ? ຖັງໄວອີ່ຫຼີເນາະ. ໂດຍ 2 ຊົ່ວໂມງ. 2 ຊົ່ວໂມງ. ໂດຍ. ເພິ່ນມາກໍ 3 ໂມງແລ້ວເດ້. ແມ່ນ ເພາະວ່າບ່າວສັນຍາໄປເບິ່ງນຳຊ່າງນ້ອງອາເບີຍຫັ້ນ. ໂດຍ. ໝົດມື້ບໍ່ແລ້ວ ເປັນຫຍັງຈັ່ງວ່າຊັ້ນ ດິນໝາກຫີນເດ້ ມັນທົນໝາກຫີນບໍ່ໄດ້. 24 ແມັດ ເພິ່ນຖັງເມື່ອວານນີ້. 24 ແມັດບໍ່ນີ້? ໂດຍ. ໂອ້ ໂດຍ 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 24 ແມັດເນາະທຸກຄົນເນາະ. ໂດຍ. ອັນແຕ່ຄໍງໍຫັ້ນຊ່າງບໍ່ໄດ້ໃສ່ໃຫ້ເນາະ? ບໍ່. ຕ້ອງໄດ້ໄປຊື້ເອົາເອງອີກ. ໂດຍ. ຊ່າງບໍ່ມີຄໍງໍບໍ່ ຫຼືວ່າບໍ່ໄດ້ຖາມນຳເຂົາເຈົ້າ? ເພິ່ນວ່າບໍ່ມີ ເພິ່ນ ບໍ່ມີຄໍງໍ. ໂດຍ. ດຽວບ່າວສັນຍາໄປ ບ່າວສັນຍາຊິຖາມຄໍງໍເນາະທຸກຄົນນຳເພິ່ນເນາະ. ຄັນເພິ່ນວ່າອັນບໍ່ມີ ບ່າວສັນຍາຊິຫຍອກເພິ່ນວ່າຫັກເງິນໄດ໋ ເພາະວ່າອັນເຄີຍເຮັດນຳຊ່າງມາດ້ານບໍ່ມີຄໍງໍ. ໂດຍ. ມັນກໍມີເບິດແຫຼະ. ມັນກໍມີໝົດແຫຼະ ເຮັດໂລ່ງໄປເລີຍ ມັນກໍເປັນໄປບໍ່ໄດ້ ແມ່ນບໍ່? ໂດຍ. ກໍຄືອັນນີ້ເຮົາມາອັບເດດໃຫ້ທຸກຄົນເບິ່ງເນາະ. ນ້ຳສ້າງບາດານກໍແລ້ວ ແລ້ວທຸກຄົນ ຍັງແຕ່ເຮືອນ ເຄື່ອງເຮືອນຍັງຫຼາຍອີ່ຫຼີຫຼໍ. ໂດຍ ຍັງຫຼາຍ ຍັງບໍ່ພໍ. ແມ່ນ ເພາະວ່າເຮົາເຫັນແລ້ວກໍ ປ້າ ເຮົາຍັງອຸກໃຈນຳເອື້ອຍນ້ອຍ. ໂດຍ. ເພາະວ່າມັນຍັງຫຼາຍລ້ານອີ່ຫຼີ ຫຼາຍລ້ານອີ່ຫຼີ ມັນບໍ່ແມ່ນເຮືອນນ້ອຍໆເດ້ 6 ຄູນ 6. ແມ່ນແຫຼະ. 6 ຄູນ 6 ເຮືອນມັນສ່ຳນີ້ ບໍ່ເຈົ້າໄດ້ສ່ຳນີ້ກໍສ່ຳຄົນຕາຍແລ້ວໄປເກີດໃໝ່ໄດ໋. ໂດຍ. ບໍ່ແມ່ນວ່າເວົ້າໃສ່ກັນ. ໂດຍ. ສ່ຳຕາຍແລ້ວເກີດໃໝ່ ບໍ່ເຈົ້າມີບຸນວາສະໜາອີ່ຫຼີທີ່ໄດ້ສ່ຳນີ້. ໂດຍ. ອັນຄືໃນເມືອງເຮົານີ້ ຫຼາຍໆໝູ່ບ້ານກໍບໍ່ມີໃຜໄດ້ ມີແຕ່ບໍ່ເຈົ້ານີ້ໄດ້. ໂດຍ. ໄດ້ສ່ຳນີ້ ເພາະວ່າຈັ່ງໃດກໍຂອບໃຈເພິ່ນ. ໂດຍ. ເອົາ ອວຍພອນໃຫ້ເພິ່ນແດ່ດູ. ຂອບໃຈນຳເອື້ອຍນ້ອຍທີ່ເມດຕາຄົນທຸກຍາກ ກໍໃຫ້ເພິ່ນຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ຫາເງິນຫາທອງກໍໃຫ້ໄດ້ ໃຫ້ລ່ຳໃຫ້ລວຍ. ໂດຍ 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 ກໍຄືອັນ ທັງໜ້າທີ່ວຽກການງານກໍຂໍໃຫ້ລາບລື່ນເດີເອື້ອຍເດີ. ກໍຄືທັງເອື້ອຍເພິ່ນກໍເວົ້າບໍ່ເກັ່ງປານໃດເນາະ. ໂດຍ. ກໍເຮົາກໍຂໍຂອບໃຈທັງເອື້ອຍຫຼາຍໆ ຈັ່ງໃດກໍສູ້ໆໄປນຳກັນ. ບ່າວສັນຍາກໍຈະເປັນສະພານບຸນໃຫ້ ໂຕໃດທີ່ບໍ່ຄົບບໍ່ຖ້ວນກໍບ່າວສັນຍາຊິແຈ້ງຕື່ມທາງໃໝ່ກະ. ແຕ່ຈັ່ງໃດກໍບ່າວສັນຍາຂອບໃຈທັງເອື້ອຍນ້ອຍເພິ່ນທີ່ເມດຕາທັງນ້ອງເພິ່ນ ແລ້ວກໍທັງອ້າຍເພິ່ນເນາະ ແລ້ວກໍໄວ້ໃຈບ່າວສັນຍາທີ່ໃຫ້ເປັນສະພານບຸນໃຫ້ເນາະທຸກຄົນ. ຄັນທ່ານໃດ ຫຼືວ່າ FC ທ່ານໃດຢາກຈະຊ່ວຍເຫຼືອເພີ່ມເຕີມເລັກໆນ້ອຍໆ ກໍຊ່ວຍເຫຼືອໄດ້ທຸກຄົນເນາະ. ໂດຍ. ເພາະວ່າທາງບ່າວສັນຍາກໍຍິນດີຕ້ອນຮັບ ແລ້ວກໍພ້ອມເປັນສະພານບຸນໃຫ້ທຸກຄົນເນາະ. ບາງຄົນວ່າທາງອ້າຍເພິ່ນຄືບໍ່ນັ່ງຂັດສະໝາດເນາະ ກໍນັ່ງບໍ່ໄດ້ເນາະ ພິການເນາະ. ໂດຍ. ພິການແຮງທຸກຄົນເນາະ. ເອັນມັນທັບເອົາໄດ້ ເອັນມັນ ເຂັງ. ອັນນີ້ຫັ້ນເພິ່ນຍັງທັນໄດ້ ເຂັງອັນນີ້ ເພິ່ນມື້ພະຍາດ ເພິ່ນນັ້ນກໍມຶນຂຶ້ນ ມຶນແຂ້ງມຶນຂາ ແລ້ວກໍຊັອກໄປເລີຍ. ໂອ້ ດົນປານໃດອັນຊັອກຫະ? ຫວ່າງເດືອນຫຼັງເດ້. ຫວ່າງເດືອນຫຼັງນີ້? ໂດຍ. ຊັອກໄປເລີຍ? ໂດຍ. ຈົນເປັນຊົ່ວໂມງຈັ່ງໄດ້ຄືນມາ. ອໍ ໂດຍ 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 ໂດຍ. ເພິ່ນຢູ່ຄູ່ມື້ນີ້ກໍກິນຢາ. ມັນເອັນ ມັນພັບບໍ່ໄດ້ເລີຍ. ພັບບໍ່ໄດ້ເລີຍເນາະ. ໂດຍ. ຈັ່ງໃດກໍສູ້ໆອ້າຍ ຄືທາງແຂ້ງເພິ່ນພັບບໍ່ໄດ້ເລີຍເນາະທຸກຄົນເນາະ. ຄົດບໍ່ໄດ້ຈັກດີ້ເລີຍ. ບໍ່ ຄົດບໍ່ໄດ້ເດ້. ອໍ. ຈະຢຽດຊື່ຊັ້ນເລີຍ. ໂດຍ. ບັດກິນເຂົ້າໄດ້ຊະ? ກິນເຂົ້າກໍນັ່ງນັ້ນແຫຼະ. ນັ່ງໃນນັ້ນ? ໂດຍ ນັ່ງຢຽດຂາເລີຍ. ໂອ້ ໂດຍ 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 ໂດຍ. ເປັນນະ ມັນຖິງນັ້ນ. ເພາະວ່າມັນພັບບໍ່ໄດ້ເນາະ. ມັນພັບນີ້ ມັນພັບອອກບໍ່ໄດ້ນີ້ນະ ມັນແຂງເລີຍນີ້. ມັນແຂງເລີຍເນາະ. ໂດຍ. ເອົາ ສູ້ໆ ອ້າຍ ສູ້ໆ. ກໍຄືທາງເອື້ອຍເພິ່ນຊ່ວຍ ກໍບໍ່ເຈົ້າກໍມີບຸນຄຸນຫຼາຍເຕີບແຫຼະສ່ຳນີ້. ໂດຍ. ມີບຸນທີ່ລົ້ນບ້ານລົ້ນເມືອງ ເຂົາວ່າແມ່ນ ຈັ່ງໄດ້ສ່ຳນີ້ໄດ໋. ໂດຍ. ມຸງອື່ນບໍ່ໄດ້ໄດ້. ໂດຍ. ແຕ່ເຮົາກໍຂອບໃຈນຳເອື້ອຍເພິ່ນ ຈັ່ງໃດກໍສູ້ໆເດີເອື້ອຍເດີ ເພາະວ່າ ໂດຍ. ໄມ້ຕອກກະ ປ້າ ຍັງຫຼາຍອີ່ຫຼີ. ເອື້ອຍເພິ່ນໄດ້ຍິນນີ້ ຢ້ານເອື້ອຍເພິ່ນຕື່ນ ເພາະວ່າ ໂດຍ ບ່າວສັນຍາຈົດເປັນລາຍການນຳຊ່າງເພິ່ນແຫຼະ. ໂດຍ. ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ກັບບ້ານກັບຊ່ອງ ແລ້ວກໍໄປຫາສັ່ງໄມ້ສັ່ງຕອກກ່ອນ. ໂດຍ. ເພາະວ່າທາງບໍ່ເຈົ້າກໍເຮັດຮົ້ວຄືເພິ່ນວ່າຫັ້ນເດີ. ໂດຍ. ເຮັດຮົ້ວ ແລ້ວກໍຫາຂໍໄມ້ນຳເຂົາເຈົ້າ ເຮັດຮົ້ວປູກຝັງ ພໍໄດ້ຄົບໄດ້ກິນ. ໂດຍ. ເຮົາໄດ້ນ້ຳໄດ້ໃນແລ້ວເດ້. ໂດຍ. ສ່ຳນີ້ກໍຖືວ່າໂອເຄແຫຼະ ສຳລັບນ້ຳແມ່ນບໍ່? ໂດຍ. ຈັ່ງຊິບໍ່ໄດ້ໄປຕັກໄກ. ໂດຍ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ອຳລາພາຈາກ ຈາກພີ່ຈາກນ້ອງເນາະ. ສະບາຍດີ. ແລ້ວກໍຈາກເອື້ອຍເພິ່ນ ຈັ່ງໃດກໍຂໍຂອບໃຈຫຼາຍໆທາງເອື້ອຍນ້ອຍເນາະ. ເອົາ ທຸກຄົນ ຫຼັງຈາກເຮົາມາແຕ່ເຮືອນປ້າໃບ ເຮົາກໍໄດ້ມາສັ່ງເພີ່ມອີກຫຼາຍຢ່າງທຸກຄົນເນາະ ກໍຄືມັນບໍ່ພໍ ທາງເອື້ອຍນ້ອຍເພິ່ນໃຫ້ມາສັ່ງຕໍ່ທາງຮ້ານຄ້າເພິ່ນເນາະ. ຕອນນີ້ເພິ່ນກຳລັງໄລ່ຂອງເຂົາເຈົ້າເນາະທຸກຄົນເນາະ. ຊື້ຫຍັງເມີນ? ຊື້ຕະຂໍ ຊື້ຕະຂໍ ຊື້ຕະຂໍ. ມຸງກະເບື້ອງບໍ່? ມຸງກະເບື້ອງ. ມຸງກະເບື້ອງ. ຄືເຮົາຊິມາຊື້ລູກຕິ່ງທຸກຄົນ ແລ້ວກະຫຼາຍຢ່າງເນາະ ຄືສັງກະສີນີ້ກໍບໍ່ພໍ. ສັນຍາ. ໂດຍ. ຈັກຟຸດ? ເອົາ ສະບາຍດີເອື້ອຍ. ຈັກຟຸດ? ອັນນີ້ເດ້ ຫາເບິ່ງນ້ອງຊິໄລ່ໃຫ້ ຄືສັງກະສີທາງຫຼັງນີ້ 10 ຟຸດ. 10 ຟຸດ ຖືກ 15 ບໍ່? ເຮືອນອັນ 7 ແມັດ. ແມ່ນ. 7 ແມັດ 53. ບັດແລ້ວທາງໜ້ານີ້ກະເອົາ 8 ຟຸດກັບ 6 ຟຸດ. ຄັນເຮົາເອົາຊົ່ວດຽວມັນຈະບໍ່ເຖິງເນາະທຸກຄົນເນາະ. ລູກຕິ່ງ ລູກຕິ່ງໃຫຍ່ຫຼາຍປານໃດເອື້ອຍ? 250,000. 250,000 ລູກຕິ່ງໃຫຍ່ເອົາສອງ. ສ່ຳກາງມີບໍ່? ມີແຕ່ໃຫຍ່ເລີຍ. ແມ່ນ. ລູກຕິ່ງນ້ອຍນີ້ 38. ລູກຕິ່ງນ້ອຍລູກໜຶ່ງ 25. 25 ບໍ່? 38 ທຸກຄົນ. 38 ຕົວໃດອີກ? ໝົດເທົ່ານັ້ນແຫຼະ. ເພາະວ່າແມ່ຄັນໄດບໍ່ມີ ບໍ່ມີບໍ່ນຳເຈົ້າ? ບໍ່ມີ. ບໍ່ມີທຸກຄົນເນາະ ເຮົາຕ້ອງໄດ້ໄປສັ່ງບ່ອນອື່ນອີກ. ບັດນີ້ເຮົາຊິໃຫ້ເພິ່ນໄລ່ເປັນເງິນເນາະ ກໍຄືມື້ນັ້ນເຮົາມາສົ່ງຄືນອັນ 30 ແຜ່ນ. ແມ່ນ. ມັນຖືກເງິນເທົ່າໃດອັນນະຮະ? ມັນ 9 ຟຸດເດ້. ຈັກຟຸດເນາະ? ມັນ 9 9 45. ໂດຍ. 30. ໃຫ້ເຈົ້າລົບອອກນະຫັ້ນແຫຼະ. 30 ບໍ່ ຫຼື 26 ມື້ນະ? 30 ເບື້ອງ 30 ບໍ່? ເບື້ອງລະ 15 ເດ້. 45 ຄູນໃຫ້ 30 ລ້ານ 3 ແສນ 50 ເອົາ ເຈົ້າໜ້ອຍຈັ່ງລົບເນາະ. ໂດຍ 1,350,000 ຄືເຮົາຈ່າຍແລ້ວເນາະເອື້ອຍກີ້. ແມ່ນ. ຈ່າຍໃນມື້ນັ້ນທຸກຄົນ. 5 ຄູນ ຫຍັງ? ຊິແລ້ວລະເດ້. 10 ຄາວດຽວ. ຕະປູກໍເຈົ້າໄລ່ເລີຍເດີເອື້ອຍເດີ. 40 15 ຄູນ 40 600,000. ບາດນີ້ 15 ຄູນໃຫ້ 30 450,000 500,000 38 ຄູນໃຫ້ 25 950,000. ຕະປູ ເອົາຕະປູຫຍັງແດ່? ຕະປູຕອກສັງກະສີຫັ້ນແຫຼະ ມື້ນັ້ນເຮົາເອົາແລ້ວ 2 ໂລ ຢ້ານມັນບໍ່ພໍ. ເອົາອີກຈັກໂລບາດນີ້? ເຈົ້າຄິດວ່າຍັງຈັກໂລຈັ່ງຊິພໍ? ຄິດວ່າຫັ້ນນະ ຂ້ອຍກໍບໍ່ຈັກຄືກັນ. ເຕີມອີກສອງເນາະ. ເຕີມອີກສອງ. ໝົດບໍ່? ໝົດ. ຄືຄັນໄດ້ບໍ່ໄດ້ທຸກຄົນເນາະ ເຮົາຈະໄດ້ໄປສັ່ງໝ່ອງອື່ນ ຄືເອື້ອຍນ້ອຍ ບອກເອື້ອຍນ້ອຍແຕ່ກີ້ວ່າມີໃນນີ້ ແຕ່ດຽວນີ້ມັນບໍ່ມີເນາະເອື້ອຍເນາະ. ແມ່ນ. ມັນບໍ່ມີ ມັນຂາດຮ້ານກໍວ່າແມ່ນທຸກຄົນ. ແປ້ນນີ້ແຜ່ນຫຼາຍປານໃດເອື້ອຍເຈົ້າຂາຍນີ້? 140 ບາດ. 140 ແປ້ນແອ້ມ. ແປ້ນແອ້ມນີ້ ຕີເປັນເງິນກີບນີ້ຫຼາຍປານໃດ? ດຽວເຮົາຊິພາທຸກຄົນໄປເບິ່ງແປ້ນເນາະ. 89,600 ກີບ. ໂອ້ ແຜ່ນໜຶ່ງ 89,000 600 ກີບ. ໂດຍ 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 ໂດຍ. ເອົາ ທຸກຄົນ ຈັ່ງໃດກໍຂໍໂທດຂໍອະໄພເນາະ ເພາະວ່າເປັນຫວັດ. 3,370,000. ລວມທັງໝົດ 3,370,000 ທັງສັງກະສີ ແລະ ລູກຕິ່ງຕະປູ ທຸກຄົນ. ມາລົບກັບຄ່ານະມື້ນະ ມາລົບມື້ນັ້ນເນາະ 1,350,000. 1,350,000. ຊິຍັງເທົ່າໃດບາດນີ້? 300,000 ຈະຕື່ມໃຫ້ອີກ 2,020,000. 2,020,000. ແມ່ນ. ໂດຍ ໄດ້ໄປສົ່ງເດີກີ້ ໃຫ້ໄປສົ່ງໄດ໋ ໃນນາຍາງຄືເກົ່າ. 30 ໄດ້ແລ້ວວະ? ເບິ່ງເດີ ມື້ໃດ? ມື້ອື່ນ. ສົ່ງມື້ອື່ນກໍໄດ້. ເອີ ຊິໂທຫາເດີ. ໂດຍ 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 ກໍຄືເອົາເບີເຮົາໄວ້ແດ່ດູ. ເບີ ອັນເບີຫັ້ນ 9956 9956 3303 3303. ໂດຍ. ໃສ່ບິນເຮົາຊິຖ່າຍອອກກ່ອນ. ຍັງແມ່ຄັນໄດ້ບາດນີ້ ໂອ້ ຊິສັ່ງທາງໃດເດ້ບາດນີ້? ໂຮງເລື່ອຍຫັ້ນເດ້. ເອີ ໂຮງເລື່ອຍເນາະ. ແມ່ນ. ອັນນີ້ບໍ່ລູກຕິ່ງນ້ອຍຫັ້ນເດີກີ້? ອັນນີ້ແມ່ນບໍ່? ໂອ້ ນີ້ທຸກຄົນ ມັດຫຼາຍປານໃດນີ້ຫະ? ກີ້ ໜ້າເຈັດ ມັດເທົ່າໃດລູກນ້ອຍນີ້? ເຫຼີ? ໜ້າເຈັດ ມັດເທົ່າໃດ? ເອີ ໄປສົ່ງແລ້ວບໍ່ໄມ້ຫະ? ອັນເຮົາຈະຖາມວ່າ ອັນແມ່ຄັນໄດມີບໍ່ໃນຫັ້ນ? ໂດຍ 2 ແມັດ 50 ມີບໍ່? 2 ແມັດ 50 ໂດຍ ຊຸດ ເອີ ເປັນຊຸດ ຂັ້ນມັນນີ້ເອົາຫ້າຂັ້ນ ເອົາຫ້າຂັ້ນ ຂັ້ນມັນ ໂດຍ ສາຍທາງໃດເນາະ ທຸກຄົນ ເຮົາຊິຫາອັນລູກຕິ່ງ ເອີ ຫ້າຂັ້ນອ້າຍ ຫຼາຍປານໃດທັງໝົດ? ເອີ ມີບໍ່ແຫຼະ? ເອີ ຄັນມີແລ້ວຂ້ອຍຢາກໃຫ້ເຈົ້າໄປສົ່ງພ້ອມກັນເລີຍໄດ້ບໍ່ ກັບໄມ້ພວກນັ້ນແຫຼະ? ກັບໄມ້ 48 ຫັ້ນ ເພາະວ່າອັນໄມ້ສັງແມ່ຄັນໄດຫັ້ນ ໄມ້ຫຍັງເກາະ? ໄມ້ຄັນໄດເກາະ. ໂດຍ ໄມ້ຈິກບໍ່ ຫຼືວ່າໄມ້ຫຍັງ? ຈັກໄມ້ຫຍັງເກາະ ເຮົາໄປເລື່ອຍແລ້ວ. ເອີ ເຈົ້າຖາມແດ່ເດີ ເຮົາຈະຄູ່ໄມ້ຫັ້ນນະ ຢ້ານມັນບໍ່ແຂງຫັ້ນນະອ້າຍ. ດຽວຊິເບິ່ງໃຫ້ໃໝ່ກ່ອນ. ໂອເຄ ໂອເຄ ແລ້ວເຈົ້າໂທມາບອກໜ່ອຍເດີ. ໂດຍ ໂດຍ ໂອເຄ ໂອເຄ. ເອົາທຸກຄົນ ເພາະວ່າເຮົາໄປສັ່ງນຳເພິ່ນເນາະ ກໍຄືຢູ່ໂຮງເລື່ອຍຄືເກົ່າທຸກຄົນ ໃນນີ້ມັນຂາດເນາະ ຄືໄມ້ມັນຂາດ. ອັນນີ້ຈະເປັນລູກຕິ່ງໃຫຍ່ທຸກຄົນ ທີ່ເຮົາສັ່ງໄປຫັ້ນເນາະ ຈະເປັນລູກຕິ່ງໃຫຍ່. ອັນນັ້ນຈະເປັນລູກຕິ່ງນ້ອຍເນາະ ກໍຄືລູກຕິ່ງນ້ອຍນີ້ກໍ 38 ລູກເນາະທຸກຄົນເນາະ. ເຫັນລະ ເຫັນລະອ້າຍ 38 ລູກເນາະ ຈະເປັນໜ້າເຈັດ. ເອົາທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ. ເຮົາກໍຊິໄດ້ຈົບພຽງເທົ່ານີ້ເນາະ ເພາະວ່າເຮົາສັ່ງເອື້ອຍເພິ່ນ ໃຫ້ເພິ່ນໄປສົ່ງມື້ອື່ນທຸກຄົນ.